ມື້ນີ້ສຸດຫຼໍ່ໄດ້ປ້າຍຫ້ອຍຄໍມາພີ່ນ້ອງເອີຍ, ຂ້ອຍກໍຈຳເປັນຕ້ອງໄດ້ໄປຊື້ໝາກມົງໝາກໄມ້, ແຕ່ວ່າກະບໍ່ມີແຄ່ສຸດຫຼໍ່ໃດ໋, ຄົນໃນຫ້ອງວ່າຊັ້ນຊະ, ໃນຫ້ອງກໍຕ້ອງໄດ້ຊື້ທຸກຄົນ, ແຕ່ວ່າມັນກະປະມານວ່າຈະສະຫຼັບວຽນໝູນວຽນກັນໄປວ່າຊັ້ນຊະ, ອາທິດນີ້ຜູ້ນັ້ນຊື້, ອາທິດໜ້າຜູ້ນີ້ຊື້ ຈັ່ງຊີ້ນະ, ມັນກະສະຫຼັບວຽນໝູນວຽນກັນໄປຈົນຄົບພຸ້ນແຫຼະພີ່ນ້ອງ. ມື້ນີ້ກໍເລີຍແບບວ່າໄດ້ສະຕໍເບີຣີ ໄດ້ສົ້ມ, ແຕ່ວ່າສະຕໍເບີຣີນີ້ກະຊິແບ່ງເຄິ່ງໜຶ່ງ, ແລ້ວກໍໄດ້ບັກແອັບເປິ້ນມານຳໄດ໋ມື້ນີ້ໄດ໋. ແຕ່ວ່າສົ້ມນີ້ຂ້ອຍຊື້ມາໄວ້ສຳລັບເຮືອນຂ້ອຍ, ຂ້ອຍບໍ່ໄດ້ເອົາໄປໃຫ້ຄູ, ເພາະວ່າຫຍັງ ອັນທີ່ເອົາມາຄັ້ນສົ້ມຫັ້ນນະ, ເອົາມາຄັ້ນແບບເອົານ້ຳສົ້ມມັນຫັ້ນນະພີ່ນ້ອງ, ເພື່ອວ່າໃຫ້ສຸດຫຼໍ່ກິນ, ສຸດຫຼໍ່ມັກກິນວ່າຊັ້ນຊະ. ແລ້ວກໍມີກ້ວຍນຳ, ກ້ວຍນີ້ກໍຄ່ອນຂ້າງຈະຂຽວເດ້, ກ້ວຍນີ້ກໍໄດ້ກໍ ແລ້ວກີວີນີ້ກໍຄ່ອນຂ້າງຈະສຸກມື້ນີ້ນະ, ຖືວ່າໂຊກດີ, ໄປລອບໃດນີ້ກໍຄ່ອນຂ້າງຈະແຂງປັກ, ແລ້ວກໍຄ່ອນຂ້າງຈະແບບວ່າຍັງບໍ່ສຸກຫັ້ນນະ. ເພາະວ່າຖ້າກິນແບບອັນສຸກໆ ກໍຕ້ອງແບບວ່າເອົາມາໄວ້ຫຼາຍມື້. ກ້ວຍນີ້ກໍຊັ່ງເປັນກິໂລຂາຍເດີພີ່ນ້ອງ, ກ້ວຍທາງນີ້ເດີ, ກໍຖືວ່າລາຄາຄ່ອນຂ້າງແພງເດ້, ຂອງຄົນສະເປນແທ້ໆວ່າຊັ້ນຊະ, ແຕ່ວ່າກໍແຊບ, ລາຄາກໍ 100 ກວ່າບາດພຸ້ນລະຕໍ່ 1 ກິໂລ. ຊື້ມາໄວ້ພີ່ນ້ອງ, ເພາະວ່າຫຍັງ ຜົວໄປນຳ, ຄັນຜົວໄປນຳນີ້ຫ້າງຫຍິບເອົາເດ້, ເພາະວ່າຫຍັງ ຄັນໂຕເອງໄປຊື້ນີ້ຍົກໜັກຫຼາຍ, ຍົກໜັກແບບວ່າຫຼາຍກິໂລຫັ້ນນະ ບໍ່ໄດ້. ເພາະວ່າກໍຄືວ່າຫັ້ນລະເນາະ, ຂ້ອຍກໍລົງຄລິບໄປຫຼາຍໆເທື່ອລະວ່າຜ່າຕັດມາໃໝ່ວ່າຊັ້ນຊະ. ເພາະສະນັ້ນ ຄັນຜົວພາໄປຊື້ນີ້ຫຍິບເອົາ, ເພາະວ່າຜົວຫິ້ວໃຫ້. ແລ້ວກໍໄປໄດ້ເຫັດຈຳປີຍອນພີ່ນ້ອງ, ເຫັດຈຳປີຍອນນີ້ກໍຄ່ອນຂ້າງແບບວ່າ ເວລາຂ້ອຍໄປຊື້ເຫັດນີ້ນະ, ຂ້ອຍຈະມັກດອກນ້ອຍໆ, ຂ້ອຍຈະເລືອກເອົາດອກນ້ອຍ, ແຕ່ວ່າມື້ນີ້ບໍ່ຖ້າເລືອກເລີຍ, ເພາະວ່າອັນເຂົາເຈົ້າຈະມີຖາດຫັ້ນນະເນາະ, ຖາດມັນນະກໍມີແຕ່ດອກສ່ຳນີ້ເລີຍ. ດອກນ້ອຍໆແບບນີ້ນະ, ເວລາມາທອດໃສ່ກົງໃສ່ເກືອຄ່ອນຂ້າງຈະຫວານເດ້. ແລ້ວກໍໄດ້ຜົງໄດ້ຜັກມາ, ໄດ້ພິກຫວານມາແດ່, ແລ້ວກໍໄດ້ສະລະແໜ່. ສະລະແໜ່ນີ້ກໍບໍ່ແຊບເທົ່າບ້ານເຮົາດອກພີ່ນ້ອງ, ກິນລົງໄປແລ້ວກໍຄ່ອນຂ້າງເຜັດ, ແລ້ວກໍກິນກະຊຸນໆ ບໍ່ຄືຫອມຄືບ້ານເຮົາວ່າຊັ້ນຊະ. ບ້ານເຮົາກໍຄ່ອນຂ້າງຈະແຊບໃດ໋, ອັນຜັກສະລະແໜ່ ຫຼືວ່າອັນຫອມລາບມັນກໍ. ແລ້ວກໍໄດ້ຫອມປ້ອມມານຳ, ຖົງໜຶ່ງກໍປະມານຕົກ 60 ກວ່າບາດນີ້ລະພີ່ນ້ອງ, ລາຄາກໍບໍ່ແພງ. ແຕ່ວ່າກໍຖືວ່າຄ່ອນຂ້າງໂອເຄເດ້. ຮ້ານນີ້ຊື້ມານີ້ກໍບໍ່ຈຳເປັນຕ້ອງແບບວ່າມາອີ່ຫຍັງ ມາລ້າງແລ້ວກິນໂລດວ່າຊັ້ນຊະ. ກໍຖືວ່າຄ່ອນຂ້າງຜັກສົດ. ແລ້ວມື້ນີ້ກໍໄດ້ມາອີກແລ້ວພີ່ນ້ອງ. ອັນແຊ່ຢູ່ຕູ້ເຢັນຫັ້ນກໍຍັງເດ້, ແຊ່ຢູ່ຕູ້ແຂງຫັ້ນກໍລືມໄປວ່າໂຕເອງມີຫັ້ນນະ, ຈະວ່າລືມ. ຊື້ມາຕັ້ງແຕ່ອັນຂ້ອຍລົງຄລິບໄປຕັ້ງແຕ່ເດືອນທີ່ແລ້ວພຸ້ນບໍ, ຊື້ມາຫັ້ນນະ. ລືມໄປວ່າໂຕເອງກໍຊື້ມາໂລໜຶ່ງພີ່ນ້ອງ, ອັນຢູ່ໃນຕູ້ແຊ່ແຂງ, ຂ້ອຍກໍເລີຍຊື້ມາອີກ. ບັດມາຄິດພໍ້ ໂອ້ຍ ຢູ່ຕູ້ແຊ່ແຂງໂຕເອງກໍມີ, ແຕ່ວ່າກໍບໍ່ເປັນຫຍັງດອກ, ຕົ້ມໄປເປື່ອຍແລ້ວກໍຊິແບ່ງໄປໃຫ້ຍ່າ. ບໍ່ແບ່ງ ອັນຍ່າເພິ່ນບໍ່ເອົາ, ຊິໂທຫາເພິ່ນ, ຖ້າເພິ່ນບໍ່ເອົາແລ້ວກໍຊິອັນຕົ້ມໄປເປື່ອຍ ແລ້ວກໍຊິໃສ່ຕູ້ແຊ່ແຂງໄວ້. ຖ້າຫາກວ່າມີເນື້ອນີ້ກໍຊິເຮັດລາບຢູ່ດອກ, ມັນບໍ່ມີເນື້ອພີ່ນ້ອງ. ມື້ວັນສຸກ ອັນວັນພະຫັດພຸ້ນລະ ຈຶ່ງຊິໄປຊື້ເນື້ອມາລາບກິນແຊບໆ ກິນກັບເຂົ້າໜຽວ. ແຕ່ວ່າຖ້າຫາກວ່າຕົ້ມໄປເປື່ອຍ ຈິ້ມນ້ຳຈິ້ມ ຫຼືວ່າອັນຕົ້ມກິນກັບແບບວ່າແຈ່ວສົ້ມນີ້ກໍແຊບໃດ໋.